ນີ້ທຸກຄົນ ເຮືອນຊານລາວກະຕາມທີ່ເຫັນນີ້ແຫຼະ. ທຸກຍາກນະ ແມ່ກໍບໍ່ມີ. ໂດຍ ເຂົ້າກະອຶດ. ນ້ອງກໍບໍ່ກຸ້ມອ້າຍ ອ້າຍກໍບໍ່ກຸ້ມນ້ອງແຫຼະ. ເປັນຕາແຫ້ງເອົາທຸກ ນັ້ນກໍບໍ່ມີໄຮ່ບໍ່ມີນາ. ມັນບໍ່ມີແລ້ວ ເພິ່ນຊ່ວຍເຫຼືອໄດ້ນີ້ກໍໄດ້. ສົບນີ້ເພິ່ນຊ່ວຍເຫຼືອ. ເພິ່ນຊ່ວຍເຫຼືອແລ້ວລູກຂ້ອຍແດ່. ລູກຫຼານແດ່ ແລ້ວກະ ຫຼານເລີຍຊ່ວຍ. ເອື້ອຍນ້ອງ ແລ້ວກະຊາວບ້ານຊ່ວຍເຫຼືອແດ່ເນາະ. ຊາວບ້ານຊ່ວຍເຫຼືອແດ່. ເນາະທຸກຄົນ. ແມ່ນນະ ບ້ານເມືອງຊ່ວຍ ເມືອງຊ່ວຍ ນີ້ນັ້ນນະ. ເນາະ ອ້າຍເທາະອັນນີ້ນະ. ອ້າຍເທາະໃສ່ຜູ້ດຽວມັນ ເຮົາກໍໄດ້ແຕ່ນີ້. ມີຜູ້ເຫັນຢູ່ບໍ່ຕອນລາວເສນະ? ບໍ່ມີ ເຂົາເຄີຍລະເຫັນ. ເສຜູ້ດຽວອີກເນາະທຸກຄົນ. ສະບາຍດີພໍ່ແມ່ພີ່ນ້ອງ ບ່າວສະຫວັນມາຮອດເຮືອນເພິ່ນແລ້ວເນາະ. ດຽວຊິມາມອບເງິນນີ້ນະ ເງິນເສຍຊີວິດເບື້ອງຕົ້ນ ຈຳນວນ 500,000 ກີບ ແລ້ວກໍຊິມາກິນທານນຳເພິ່ນ ແລ້ວກໍບ່າວສະຫວັນຊິພາພີ່ພານ້ອງມາເບິ່ງເຮືອນຊານລາວເປັນແນວໃດ ແລ້ວກໍຊິມາຖາມເບິ່ງລູກຫຼານລາວເນາະ ວ່າລາວຢູ່ນຳໃຜນຳໃຜນະ ເປັນໃດ ໄປເບິ່ງນຳກັນເລີຍ. ຕອນນີ້ບ່າວສົມຫວັງມາຮອດເຮືອນລາວແລ້ວ ເຮືອນລາວກໍຫຼັງບໍ່ໄດ້ໃຫຍ່. 500,000 ນີ້ມີປາຍດອກ ປາຍແນ່ເນາະ. ເປັນຄອບຄົວທີ່ແບບຄ່ອນຂ້າງທີ່ຈະຂາດເຂີນນະ ຄົນມາ ຊາວບ້ານນີ້ແຫຼະ ລູກຫຼານກໍມາຊ່ວຍເຫຼືອເຮືອນລາວນະທຸກຄົນ ເບິ່ງ. ມາຂຶ້ນເຮືອນ ຂໍອະນຸຍາດຂຶ້ນເຮືອນກ່ອນບາດໜຶ່ງ. ນີ້ເຮືອນລາວກະບໍ່ມີແລ້ວກະ ພໍ່ແມ່ພີ່ນ້ອງເອີຍ ນີ້ ນີ້ ເຮືອນຢູ່ເຮືອນນອນລາວກະນີ້ແຫຼະ ຄືເຫັນນີ້ແຫຼະ. ກະຖ້າຜູ້ໃດມີນ້ຳໃຈ ໃຈບຸນຢາກຊ່ວຍເຫຼືອງານຊາປະນະກິດສົບລາວກະ ບ່າວສະຫວັນກໍຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງ. ລາວກະຂາດເຂີນ ຢູ່ຜູ້ດຽວເນາະແມ່ເຖົ້າ. ຜູ້ດຽວ ບໍ່ມີແມ່ ແມ່ກໍບໍ່ມີ. ທຸກຍາກ ມັນມີຜູ້ ມັນມີແມ່ ທຸກ ໂດຍ ຕະຫຼອດ ເຮົານະ. ເຂົ້າກະອຶດ. ເຂົ້າກໍບໍ່ມີໃຜ ນ້ອງກໍບໍ່ກຸ້ມອ້າຍ ອ້າຍກໍບໍ່ກຸ້ມນ້ອງແຫຼະ. ເປັນຕາແຫ້ງເອົາທຸກ ນັ້ນກໍບໍ່ມີໄຮ່ບໍ່ມີນາ. ມັນບໍ່ມີແລ້ວ ເພິ່ນຊ່ວຍເຫຼືອໄດ້ນີ້ກໍໄດ້. ສົບນີ້ເພິ່ນຊ່ວຍເຫຼືອ. ເພິ່ນຊ່ວຍເຫຼືອແລ້ວລູກຂ້ອຍແດ່. ລູກຫຼານແດ່ ແລ້ວກະ ຫຼານເລີຍຊ່ວຍ. ເອື້ອຍນ້ອງ ແລ້ວກະຊາວບ້ານຊ່ວຍເຫຼືອແດ່ເນາະ. ຊາວບ້ານຊ່ວຍເຫຼືອແດ່. ເນາະທຸກຄົນ. ແມ່ນນະ ບໍ່ມີເຂົ້າກິນ ທຸກຍາກ ລູກກໍບໍ່ມີ ແມ່ກໍບໍ່ມີ. ບໍ່ມີ ໄປເຂົ້າໂຮງໝໍ ໄປແຍ່ ຂໍອະນຸຍາດນຳແມ່ນີ້. ມັນນີ້ໄປຊຳໂລໂຄ ມັນວ່າເພິ່ນນັ້ນເຮົາ ແລ້ວກໍເສຍແຕ່ເງິນຄ່າຢາ ກໍໄປແຍ່ເຮົາ ແລ້ວກໍສີ່ຫ້າມື້ຍັງໄດ້ເສຍ. ໂອ້ ໄປແຍ່ມາ ຖືວ່າ ເງິນໄປຊັກອີກກໍບໍ່ມີລະ. ຖືວ່າອັນນັ້ນ ພໍ່ແມ່ພີ່ນ້ອງເອີຍ ຖືວ່າຫົດຫູ່ຫຼາຍ. ບ່າວສະຫວັນມາເຫັນກະ ເຮືອນຊານກໍຄືເຫັນນີ້ແຫຼະ ພໍແຕ່ໄຮ່ນາຕາກ້າກໍບໍ່ມີ ພໍແຕ່ສຸດອັນນີ້ນະ ເຮືອນຊານກໍພໍແຕ່ສຸດ ພໍແຕ່ສຸດເມມນີ້ເດ້. ແມ່ນແຫຼະ ລາວຢູ່ຜູ້ດຽວ ພໍ່ແມ່ພີ່ນ້ອງ. ມີຜູ້ເຫັນຢູ່ບໍ່ຕອນລາວເສນະ? ບໍ່ມີ ເຂົາເຄີຍລະເຫັນ. ເສຜູ້ດຽວອີກເນາະທຸກຄົນ. ອັນເຂົາບອກຂ້ອຍ ຂ້ອຍກໍຢູ່ເຮືອນທາງເນີນ. ໝູ່ຈະຕົ້ມນ້ຳຮ້ອນໃຫ້ມັນ ແພດເວົ້າ ມັນເວົ້າວ່າ ເຈັບທ້ອງນີ້ ຂ້ອຍເອົາເບີບັກເກີມາແດ່ນະ ຂ້ອຍເອົາເບີບັກເກີມ ຕົ້ມມາກິນໄຂ່ບໍ່ອ້າຍເອີຍ ມື້ກິນເຂົ້າໄດ້ອ້າຍເອີຍ ມັນກໍເວົ້າຢອງໆ. ບໍ່ໄດ້ເຈັບ ບໍ່ໄດ້ປວດ ຜູ້ຊາຍຍິງກໍບໍ່ໄດ້ຖ່າຍ ກໍບໍ່ໄດ້ກິນເຂົ້າ. ບັດໄປແລ້ວບໍ່ມີຜູ້ເຫັນເນາະ. ເອົານ້ອງຜູ້ດຽວເອງລະ ຄັນໄທບ້ານມາເບິ່ງ ຊຸມເບິ່ງ ໄປເບິ່ງໄປເບາະນະ. ໄປເບາະເອົານະ. ນີ້ແຫຼະທຸກຄົນເອີຍ ລາວກໍຄືວ່າຄືເຫັນແຫຼະທຸກຄົນເອີຍ ບ່າວສະຫວ່າງກະບໍ່ວ່າຫຼາຍຈັ່ງໃດ ກະຝາກ FC ກົດໄລກົດແຊ ແລ້ວກະຜູ້ໃດໃຈບຸນຢາກເຮັດບຸນກະຢາກ ກະສາທຸນຳ ບ່າວສະຫວ່າງຍິນດີເປັນສະພານບຸນໃຫ້ເນາະ. ເອົ້າ ຈັ່ງໃດກະຊິພາເບິ່ງລອບໆທາງນອກ. ນີ້ທຸກຄົນ ເຮືອນຊານລາວກະຕາມທີ່ເຫັນນີ້ແຫຼະ. ຂາດເຂີນ. ເຮືອນກະຫຼັງນ້ອຍໆ ພໍ່ແມ່ພີ່ນ້ອງ ຂາດເຂີນ ທຸກຍາກນະ. ຊາວບ້ານກະມາເຝົ້າມາແງງກະບໍ່ມີບ່ອນຢູ່ ຢູ່ເທິງເຮືອນນະ ເຮືອນປະມານຢູ່ 3 ແມັດນະທຸກຄົນ. ເຮືອນນະນີ້ ຊິຫັກຢູ່ເຮືອນກໍໄດ້ນະ ເຮືອນກໍຊິຫັກຢູ່ປະມານ ລູກຫຼານລາວກໍບໍ່ມີ ຄືລາວເວົ້າຫັ້ນແຫຼະ ເອື້ອຍນ້ອງກໍຂາດເຂີນ ບໍ່ມີເດ້ ບໍ່ມີຮອດຂອງຢູ່ຂອງກິນສູ່ແກະສູ່ຄົນນະ. ເມນູຮັບແຂກກະບໍ່ມີຫຍັງຫຼາຍ ເອົາຕາມມີຕາມເກີດທຸກຄົນ ເອົາຕາມທີ່ມີເນາະ. ມີໝາກຫຸ່ງ ມີອັນປູປາໜ້ານ້ຳ ຕາມທີ່ບ້ານເຮົາຫາໄດ້ນີ້ແຫຼະ ມີຫຍັງມາປະກອບນຳກັນ. ນີ້ ເອົາມາ ອອກຕົນຍາດໂຍມຜູ້ໃດມີຈິດໃຈໃສສັດທາມາກິນມາທານນຳເພິ່ນ. ເປັນຄອບຄົວທີ່ຂາດເຂີນເນາະ. ອ້າວ ທຸກຍາກຂາດເຂີນຫຼາຍໆ ພໍ່ເຖົ້າບຸນນັ້ນແລ້ວ ໃຜກໍຮູ້ເມັດເມືອງໄຊບົວທອງນີ້ ເພິ່ນໃຫ້ໄປເກີດບ່ອນສະໜຸກສະບາຍ ແຕ່ວ່າຄົນ ໃຫ້ເປັນຄົນຮູ້ຜູ້ດີແລະເພິ່ນກໍດີ. ແຕ່ວ່າຜູ້ເຮັດຢູ່ເຮັດກິນນີ້ກະຕຳໝາກຫຸ່ງນີ້ ນີ້ ເລນນີ້ແຫຼະນີ້. ໄປສາມນີ້ບໍ່ຮູ້ຈັກນະ ນະທຸກຄົນ. ຕອນນີ້ກະມາຮອດປ່າແລ້ວ ມາຫາຟືນໄດ໋ ຫາໄມ້ ໄມ້ຫຍັງເກາະ? ໄມ້ ເລ່ລຳ ໄມ້ຫຍັງເອີ້ນ ໄມ້ກອງພອນ. ເອີ ໄມ້ກອງພອນ ໄມ້ເລ່ລຳ ໄມ້ກອງພອນ ແມ່ນໄມ້ເລ່ລຳ. ໄມ້ກອງພອນນະ ຊາວບ້ານນີ້ແຫຼະນີ້ ລະດົມກັນ ຈັກກະຕິ້ນກະໜ່ວຍດຽວ ຕາຍຊ້ຳນີ້ນະ. ເອົາຜ້າພັນເອົາທຸກຄົນ ທີ່ລະນີ້ ຢູ່ດົງຢູ່ປ່ານີ້ ຂາດເຂີນຫຼາຍ. ລູກເມກໍບໍ່ມີ ຢູ່ຄົນດຽວ ເສກໍບໍ່ມີໃຜຮູ້ຈັກນຳທຸກຄົນ. ຫາເອົາຈາກທຳມະຊາດ ເຈັດສັນເນາະ. ເດ້ທຸກຄົນ ໄມ້ກະເປັນໄມ້ກົມນະ. ເອີ ໂອເຄ ອາໄສໄທບ້ານນັ້ນອິດເອົາ. ທ່ານນາຍບ້ານ ທ່ານນາຍບ້ານກັບທ່ານຮອງນາຍບ້ານ ເປັນຜູ້ນຳພາ. ກໍຕໍ່ໄຟເນາະ ໄວ້ເນາະ ຕາມຮີດຕາມຄອງ ກຳລັງກໍ່ກອງຟອນເດ້ ແບບເຮັດແບບບ້ານນອກບ້ານນາເຮົາເລີຍ ເຮັດກອງຟອນເດ້. ເພິ່ນຊິເຮັດເຈັດສັນນະທຸກຄົນ ເຮັດເຈັດສັນ. ຊາວບ້ານກໍມາກໍບໍ່ຫຼາຍປານໃດ ຊາວບ້ານກໍ ໃຫ້ເພິ່ນໄດ້ ເພິ່ນເວົ້າຖືກແລ້ວ ຢ່ານັ່ງຢູ່ເພິ່ນວ່າ ເອົາຢູ່ ເອົາສົບລົງເຮືອນແລ້ວ. ຂອບຄຸນ ຂອບຄຸນ FC ທັງຢູ່ພາຍໃນປະເທດ ແລະກໍທາງນອກປະເທດທີ່ໂອນເງິນມາກິນທານນຳ. ຄົນມາກໍບໍ່ຫຼາຍ ຄົນມາກໍໜ້ອຍ ຄົນກໍຢູ່ຕາມນີ້ ຮົ່ມໄມ້ຮົ່ມຕອກນີ້ແຫຼະ ເພາະວ່າເຮືອນເພິ່ນບໍ່ໃຫຍ່ນະ ບໍ່ມີບ່ອນຢູ່ນະ ກໍເລີຍໄດ້ຢູ່ຕາມຮົ່ມໄມ້ຮົ່ມຕອກນີ້. ໃຊ້ລົດໄຖໄປທຸກຄົນ ລົດໄຖກໍໄດ້ເອົາລົດໄຖຂອງລູກຫຼານລາວຫັ້ນແຫຼະມາໃສ່.